ຈົ້າກໍເລົ່າໃຫ້ຫຼໍ່. ໂອ້ ບໍ່ແພ້ເຂົາແລ້ວຫຼໍ່. ແລ້ວແຕ່ຄົນ ຄົນເບິ່ງ ເຂົາເວົ້າ ບາງຄົນກໍວ່າຂ້ອຍຫຼໍ່ກວ່າ ຫຼໍ່ກວ່າຫຼາຍ. ສັງຄົມເຂົານິຍົມວ່າຂ້ອຍນີ້ຫຼໍ່. ໂອ້ໂຫ. ມັນມາຫາຂ້ອຍ ອັນຜູ້ສາວມັນມານຳລົດຫັ້ນນະ. ຜູ້ສາວນຳລົດ ອັນ ຢ່າມາຫາຂ້ອຍ ຢ່າມາຫາຂ້ອຍນີ້ ມາຫາເຈົ້າ ຢາກເຫັນຂ້ອຍນີ້ ມັນລົມກັບຂ້ອຍ. ຮັກຂ້ອຍຫຼາຍບໍ່? ຫຼາຍ. ຫຼາຍສ່ຳໃດ? ຫຼາຍກວ່າໂລກໜ້ອຍນີ້. ອ້າຍນ້ອຍຮັກສາວພູເດີ ສຸດຫົວໃຈ. ອ່ະ ນ້ອງຊິຕອບອ້າຍໄດ້ ນ້ອງຊິວ່າແນວໃດຊະ? ອ້າວ ແຮງກະແຕກເຮີຍ. ໂອ້ຍ ເອົາແລ້ວ ໂອ້ຍ ຄົບ ຄົບບໍ່? ຄົບແຂນ. ແມ່ນບໍ່? ເຈັບ. ເຈົ້າໄປຢຽບລາວເຮັດຫຍັງ? ບາດບໍ່? ບໍ່ໄດ້ ສູນ ຄົບແລ້ວ ແຕ່ເປັນຄົນໃຈດີ ຄົນມັກໝູ່ມັກຄູ່. ດີຕົ້ນບໍ່ຮ້າຍເນາະ. ໂດຍ. ໂອ້ຍ ນີ້ເນາະ ເອີຍ ອ້າຍມັກນ້ອງ. ນ້ອງກໍມັກອ້າຍຄືກັນ. ໂດຍ. ຄິດແລ້ວ ຄິດແລ້ວ. ໂດຍ. ບັນທຶກຢູ່ ຈີບເລີຍນຳ. ໂອ້ຍ ເອົາສຸດໃນທ້ອງເລີຍ. ປ່ອຍຄາລົມສຸດໃນທ້ອງເລີຍ. ຄົນອັນນີ້ ຄົນໃຈດີ ຄົນມັກໝູ່ມັກຄູ່ ຄົນມີເພື່ອນມີຝູງໄດ້. ໂດຍ. ຄົນອັນນີ້ບໍ່ແມ່ນຄົນກຽດຄົນຊັງ. ກິນເຫຼົ້າພ້ອມ ວ່າຊັ້ນຊິ. ໂອ້ຍ ນີ້ນະ. ເອົາ ພໍ່ເຖົ້າ ເອີຍ ຄັນໄດ້ນ້ອງພູເປັນແຟນນີ້ ຊິຊ່ວຍນ້ອງຂີ້ໄລ່ບັດຊີຢູ່ບໍ່ນີ້? ໂອ້ຍ ຊ່ວຍຢູ່ເລີຍ. ຊ່ວຍແມ່ນບໍ່? ເພາະວ່າຖະໜັດຢູ່ແລ້ວອັນນີ້ ເລື່ອງຂີ້ໄລ່. ເຮີ້ຍ ນັກຄິດບັນຊີ. ຮະ? ບໍ່ໃຫ້ມັນຂີ້ໄລ່ ບໍ່ໃຫ້ເຂົາມາຂາຍເລກຂາຍເບີນະ. ກິນນອນ ກິນນອນເລີຍເນາະ. ກິນແລ້ວນອນ ນອນແລ້ວກິນເລີຍ. ຊິໄປຂາຍຫຍັງເລກຕາຍອັນນີ້ ຊິໄດ້ເທົ່າໃດ? ຂາຍເຮັດຫຍັງ ເມື່ອຍບໍ່ເມື່ອຍ? ເດືອນໜຶ່ງໄດ້ບໍ່ 20,000 50,000 ໄດ້ບໍ່? ພໍໃຫ້ເດືອນລະແສນສອງແສນກວ່າລະ. ໂດຍ. ອັນນີ້ເດ້. ເອົາ ຍັງແມ່ເຖົ້າເດ້. ແມ່ເຖົ້າກໍເດືອນຄືກັນໄດ໋ ເດືອນລະຄືກັນໄດ໋. ແມ່ເຖົ້າກໍເດືອນລະແສນ. ເດືອນລະແສນ. ພໍໄດ້ຊື້. ໂອ້ ເພີ່ມກວ່າຫັ້ນບໍ່ໄດ້ບໍ່? ແລ້ວແຕ່ເມຍຊິໃຫ້ແຫຼະ. ສົມມຸດສາວພູເປັນເມຍ ກໍແລ້ວແຕ່ເມຍຊິໃຫ້. ໂດຍ. ເອົາຊຸດກັບເຂົາ. ບັດ ATM ລະຫາມອບໃຫ້ເມຍເລີຍ. ແມ່ເຖົ້າ ໂອ້ ຄິດແບບນັ້ນບໍ່? ຄິດແບບໃດ ແບບໃດ ແບບໃດກໍໄດ້. ຂ້ອຍເມຍ ຂ້ອຍເມື່ອຍຄິດແລ້ວຜູ້ເອີຍ. ເມື່ອຍຄິດ ເມື່ອຍເຮັດຫຍັງ ຄິດຊື່ໆ. ຂ້ອຍຊິຄິດຢູ່ແຕ່ກັບເຈົ້າແຫຼະ. ເຈົ້າຊິໄປທາງໃດລະໄປ. ຍາມເຈົ້າມາຫາຂ້ອຍລະ ຂ້ອຍນອນນຳເຈົ້າລະ. ພໍ ພໍເນາະ. ແມ່ເຖົ້າ. ມາກໍຮອດ ລູກສາວກໍວ່າ ແມ່ເຖົ້າບອກໃຫ້ເຈົ້າເຮັດແຮ້ວໃສ່ໂລດວ່າ. ບໍ່ ບໍ່ ລັກສະຕໍຣີ ອັນນີ້ ເວົ້າແບບນັ້ນ ຄັນບໍ່ເຫັນ ຫຼາຍເລີຍໄປພຸ້ນ. ແມ່ເຖົ້າ ຄັນມັນບໍ່ຄິດເຫັນໃຈຜົວກໍເລື່ອງຂອງມັນ ໃຫ້ມັນໄປໂລດ. ໂທໄປເປັນລາວ ໃຜຄິດກໍເວົ້າແບບນັ້ນ ໃຜພັກ ເວົ້າແຕ່ຄົນເກົ່າ. ມີແຕ່ເຮົາສອງຄົນເວົ້າກັນນະ ພໍນະ. ແມ່ນ. ແມ່ນລະບໍ່? ອັນນີ້ແມ່ນເນາະ. ເຮົາຄິດເທື່ອເວົ້ານະ ເຮົາບໍ່ໃຫ້ເອົາລູກສາວເຮົາ. ເຈົ້າບໍ່ໃຫ້ຂ້ອຍເອົາບໍ່? ບໍ່ໃຫ້ເອົາ ເວົ້າແບບນັ້ນ ໃຜຊິພັກ? ອ້າວ ຂ້ອຍເອົາ. ເວົ້າແນວບໍ່ຖືກທາງ. ຂ້ອຍມັກເລີຍ ຂ້ອຍມັກເລີຍ. ແຕ່ຮູ້ແລ້ວ ຮູ້ແລ້ວ ຍັງວ່າເຮົາໄປເຂົ້າພັກ. ຮະ? ຂ້ອຍມັກເລີຍ ຂ້ອຍເອົາເດ້ສອງຄົນ. ສອງຄົນເຮົາເອົາກັນໄດ້ສອງ ເຈົ້າມາ ເຮົາມັກກັນສອງຄົນ. ເຈົ້າຊິງານນັ້ນໄດ້ບໍ່? ບໍ່ໄດ້ງານນະ. ຜູກແຂນເທົ່າໃດກໍເຮົາຜູກຫັ້ນ. ສອນ ເຫັນໃບບັນທຶກກໍຢ່າ ນະຜູ້ເນາະ. ກິນຫຍັງງົວຄວາຍ ເຮົາມັກກັນນະພໍ່. ບໍ່ກ່ຽວໄດ໋ ຫ້ວຍ ກິນໄດ້ງົວແງນະ ກ່ຽວໄດ໋. ກິນຫຍັງ? ກິນຊ້າງແລ້ວບໍ່? ກິນງົວເລີຍ. ກິນງົວບໍ່? ໂຕໜຶ່ງສອງໂຕ. ກິນຄວາຍຊະ ແມ່ເຖົ້າ ແມ່ເຖົ້າກິນງົວບໍ່ໄດ້. ກິນຄວາຍແມ່ເບິ່ງຊື່ໆ ດັງງອຍງອຍງອຍ ບໍ່ໄດ້ກິນງົວ. ເບິ່ງ ເຫັນບໍ່ ເບິ່ງ. ໂດຍ. ໂອ້ຍເນາະ ກິນຄວາຍ ຄວາຍ ຄວາຍໂຕໜຶ່ງກໍຊ່ຳ 8 ລ້ານນະ ໄດ້. ວ້າ ໃຫ້ເອົາ 10 ປາຍລ້ານນະ. ໂອ້ ແຮງມັກ. ສຳລັບກິນນີ້ 10 ປາຍລ້ານ. ກິນນະ ຊິເປັນງົວເປັນຫຍັງກໍຢ່າ ໂຕ 10 ປາຍລ້ານ. ລູກເວົ້າຊື່ໆ ຄັນໄດ້ ໄດ້ສາວພູເດ້. ຂະດອງເທົ່າໃດ? ຂະດອງ ຂະດອງເທົ່າໃດ? ອ້າວ ຊິເວົ້ານີ້ລະ ຈິດໃຈ ຖາມເຈົ້າ ໃຫ້ເທົ່າໃດ? ສາມາດຈະໃຫ້ແມ່ເຖົ້າ ງົວໂຈ ໂອ້ ລຳ 10 ລ້ານ ຄວາຍກໍ 10 ລ້ານ. ຂະດອງເລີຍ ເອົາເບິ່ງເດີ. ງົວຄວາຍເລື່ອງແຕ່ອັນລາຄາມັນເນາະ. ໄດ້ຍິນແລ້ວເລື່ອງ ໂຕ 10 ປາຍລ້ານ ໂຕຫຍັງກໍໄດ້. ຄ່າດອງເຈົ້າ ເຈົ້າຢາກໄດ້ ໂອ້ ຢາກໄດ້ນຳອ້າຍເທົ່າໃດ ເວົ້າຊື່ໆ ເທົ່າໃດກໍເອົາ ຊິໃຫ້ກ່ອນນະ ຈອງໄວ້ກ່ອນ ຄ່າດອງ ເງິນເດືອນ ເອົາເງິນເດືອນເດີ ບໍ່ໄດ້ມີຫຍັງເດີ ເງິນເດືອນ ເດືອນລະ 5 ລ້ານ ຈອງໄວ້ ສົມມຸດວ່າໄດ້ 15 ລ້ານ ກໍ 3 ເດືອນ ເຫຼືອໄປຫັ້ນຈະເວົ້າກັນໃໝ່ ງົວຄວາຍແຕ່ງກັນ ນັ້ນໆ ແມ່ເຖົ້າ ຈະເອົາມາໃສ່ຂ້ອຍ ຄົນກຳພ້ອຍ ເຮີ້ຍ ເດີ ເວົ້ານີ້ໄປໄດ້ແທ້ເນາະ ຈັ່ງໃດເນາະ ແຕ່ງແທ້ເນາະ ຊົ່ວຕາຍນະ ໄດ້ແທ້ເລີຍເນາະ ແມ່ນແຫຼະ ເນາະ ໂດຍ ຊິວ່າໄດ້ສັດ ເອົານະ ເຕັມທີ່ແລ້ວມື້ນີ້ນະ ແນ່ ຫາກໍມາລົມກັນມື້ນີ້ ໂດຍ ແມ່ນ ກິນເຫຼົ້າເມົາ ແຕ່ກໍບໍ່ໄດ້ເປັນຈິງໃດ ລົມກັນຊື່ໆເລີຍ ໂດຍ ຈິງກໍດີ ເນາະ ແມ່ເຖົ້າເນາະ ລົມກັນຊື່ໆ ບໍ່ໄດ້ເປັນຈິງດອກ ເປັນຈິງ ບ່າວລັດກໍຊິຊ່ອຍຢູ່ດອກ ນະ ອັນນີ້ກໍນ້ອງ ບັດມື້ດອງ ອັນນີ້ກໍແມ່ເຖົ້າ ຮູ້ຈັກ ເຮີ້ຍເນາະ ເຮີ້ຍເນາະ ເຮີ້ຍ ເອີ້ນເຮີ້ຍເລີຍ ເອີ້ນເຮີ້ຍເລີຍ ພໍມີແຮງ ມີແຮງ ເອີ້ນເຮີ້ຍ ພໍມີແຮງ ຂ້ອຍນອນຫຼັບແລ້ວ ມາແລງນີ້ຂ້ອຍເອີ້ນເຮີ້ຍບັກຈັງ ຈັງແລ້ວ ບາງເທື່ອຄົນແບບນີ້ ຄົນນອກໃຈຜົວເລີຍ ໂອ້ຍ ນອກກໍນອກ 100% ແມ່ເຖົ້າ ອີ່ຫຼີ ຂ້ອຍເບິ່ງແຕ່ໜ້າຜາກ ໜ້າຜາກເປັນຫຍັງ ໜ້າຜາກຫົວລ້ານ ໜ້າຜາກຄົນເຄີຍນອກໃຈຜົວ ຫົວລ້ານ ບ່າວລັດ ຄົນເຄີຍເດ້ ລາວບໍ່ທັນໄດ້ເຄີຍເອົາຜົວ ບໍ່ເຄີຍເອົາຜົວ ອ້າຍກໍຮູ້ ໜ້າຜາກ ບໍ່ໃຊ່ຜົວຂ້ອຍ ຮູ້ລ່ວງໜ້າ ນີ້ໆ ຜົວ ຮູ້ອະນາຄົດລ່ວງໜ້າບໍ່ ເຈົ້າລ່ວງຢູ່ແລ້ວນີ້ ຄາດເດົາລ່ວງໜ້າ ບໍ່ໄດ້ຄາດ ເດົາໄປຊື່ ໆ ເບິ່ງຕົວຈິງກໍຮູ້ແລ້ວ ເບິ່ງຕົວຈິງ ລອງກ່ອນຈັ່ງຮູ້ ບໍ່ລອງເຮັດໄດ້ຊິຮູ້ ແມ່ນ ເຂົ້າໃຈ ໂອ້ ອີຕານ້ອຍກໍມັກຢູ່ ແຕ່ວ່າ ມັກດົນປານໃດລະ ກໍ ໂອ້ຍ ແຕ່ດົນພຸ້ນແຫຼະ ແຕ່ກໍຊິບໍ່ສົມສັກສີແຫຼະ ຢູ່ໃສ ແຕ່ດົນ ຕອນນັ້ນເຈົ້າເວົ້າວ່າ ຊ່ຳຂ້ອຍນີ້ບໍ່ເອົາ ຂ້ອຍເຖົ້າ ຂ້ອຍຢາກໄດ້ ກໍເວົ້າ 15 ກໍເວົ້າດ້ວຍໃຈ ຄວາມໃຈນີ້ບັງຄັບເວົ້ານີ້ ຄວາມຈິງມັນກໍມັກຢູ່ແຫຼະ ແຕ່ເຂົາເປັນລະດັບນີ້ ເຮົາກໍຊິເປັນໄປບໍ່ໄດ້ ຕອນນັ້ນເຈົ້າຄືບໍ່ເອົາຊະ ເຈົ້າຄືບໍ່ວ່າ ເອີ ຂ້ອຍບໍ່ເອົາ ເຈົ້າຈະເຖົ້າຊ່ຳເຈົ້າ ບໍ່ ລະດັບເຈົ້າເຮົາກໍ ມັນຊິເປັນໄປບໍ່ໄດ້ ແລ້ວເຮົາກໍບໍ່ເວົ້າຫັ້ນນະ ມັນກໍມີ ຂະໜາດສາວອ້ອຍ ສາວອ້ອຍກໍຍັງມັກ ແມ່ນເຈົ້າມີສະເໜ່ບໍ່ຈັກ ມີຄົນມາແຊກຊ້ອນແລ້ວ ລະດັບເຈົ້າຂ້ອຍກໍມັກ ແຕ່ວ່າຂ້ອຍກໍບໍ່ເວົ້າດອກ ໂອ້ຍ ດຽວວ່າ ໂອ້ ບໍ່ມັກນີ້ ກໍບໍ່ເວົ້າ ລູກຜູ້ຊາຍກໍຕ້ອງໃຫ້ກຽດລູກຜູ້ຍິງ ແບບນັ້ນເນາະ ອ້າວ ອີ່ຫຼີເດ້ເຖົ້າ ສາວເອີຍ ບໍ່ແມ່ນ ບໍ່ເຖົ້າ ສາວເອີຍ ນ້ອງເອີຍ ວ່ານັ້ນແມ່ ເອີຍ ນ້ອງເອີຍ ບັນທຶກອ້າຍລົມກັນບໍ່ນີ້ ໂດຍ ບັນທຶກໄດ ເປັນຫຼັກຖານເນາະ ໂອ້ ເຈົ້າກໍເວົ້າຄັກໆ ຄັນເວົ້າໄດ້ ຄັກໆ ແນ່ລະ ເຂົາບັນທຶກ ບໍ່ເຖົ້າມັນ ບັນທຶກ ຄືບັນທຶກ ນ້ອງພໍ່ມັນເດ້ ນ້ອງອັນນີ້ ໂດຍ ຈຸງພໍ່ແມ່ ອໍ ຈ້າ ຢ່າວ່າຫຍັງ ບໍ່ເວົ້າໄປ ໂດຍ ບາດນີ້ກໍຊິບໍ່ບິດນ້ອງຜູ້ລະອ້າຍ ເອົາກໍໄດ້ບໍ່ ສົມມຸດວ່າເອົາ ຢາກເອົາອີ່ຫຼີນີ້ ໄດ້ເດ້ເນາະ ໄດ້ ມັນມັກເອົາ ຊິເປັນຫຍັງ ໄດ້ຄັນມັກເນາະ ໄດ້ບໍ່ ອໍ ຄັນນ້ອງຜູ້ມັກວ່າຊັ້ນຊະ ມັກຢູ່ບໍ່ເຮີ້ຍ ຂ້ອຍຊິປະຢັດເງິນໄດ້ ມັກ ດຽວນີ້ ແຕ່ງໂລດມື້ອື່ນນີ້ເດີ ອ້າວ ວ່າມື້ອື່ນກໍຄ່າແລ້ວແມ່ເຖົ້າ ຕ້ອງປະຢັດເງິນດຳເງິນເດືອນແດ່ ໝົດປີ ນີ້ແລ້ວ ມື້ລະຄ່າຜູ້ ແຮງກະແທັກ ວ່າລະມື້ອື່ນ ໃຜ ເງິນເດືອນເດືອນໜຶ່ງກໍບໍ່ໄດ້ ບໍ່ທັນອອກຊ້ຳເງິນເດືອນນັ້ນ ເງິນເດືອນອອກວັນທີ 28 ບໍ່ແມ່ນນະ ເອົ້າ ເປັນຫຍັງຄືບອກ 28 ຈຶ່ງບໍ່ຮູ້ນີ້ ເຮົາຕັ້ງຢູ່ນັ້ນນະ ມັນລາຍງານຢູ່ ອັນນ່າ ໄອ້ຊ່າງ ອັນ ເບິ່ງໂທລະສັບອັນເຮົາຫັ້ນ ມັນສັນຍາມາໂລດ ຄັນມັນອອກຫັ້ນນະ ນີ້ມັນທັນຍານະວ່າ ຊິເອົາຫຍັງ ມັນ ບໍ່ ມັນປີນີ້ກ່ອນ ຂ້ອຍຈະເວົ້າເລື່ອງເມຍເດີ ເຈົ້າຊິເອົາກໍເອົາ ຂ້ອຍບໍ່ຊໍ ຄັນບໍ່ໝົດປີນີ້ ໝົດປີນີ້ຂ້ອຍຊິປະຢັດເງິນປະຢັດຄຳ ໝົດປີນີ້ ຢາກໄດ້ລົດແດ່ ຢາກໄດ້ລົດອີເຕົ່າແດ່ ສອງ ສອງລົດພຸ້ນເນາະ ສອງລົດ ປະຢັດເນາະ ມັນກໍຕ້ອງລະດັບ 30 ຫຼື 40 ລ້ານຂຶ້ນໄປແລ້ວວ່າ 20 ປາຍລ້ານນີ້ກໍໄດ້ເລີຍ ໄດ້ແຕ່ລົດຈັກ ຍັງລົດອີເຕົ່າອີກ 20 ປາຍລ້ານ 30 ລ້ານ ແມ່ນບໍ່ອີ່ຫຼ້າ? ແມ່ນໆ ແນ່ ຮະ ນ້ອງຜູ້ເດີ ໂດຍ ນ້ອງຜູ້ເດີ ເອົາໃຫ້ຄະແນນເບິ່ງໂດຍ ຮະ ລະດັບຄວາມຖືກໃຈ ຂອງເຈົ້ານະ ເຈົ້າໃຫ້ຈັກເປີເຊັນ? ເຈົ້າໃຫ້ຈັກເປີເຊັນ? ໃຫ້ໃຜເດ້? ໃຫ້ຄະແນນລາວຫັ້ນ ໃຫ້ຄະແນນຂ້ອຍນີ້ແຫຼະ ເຈົ້າຈະ ໃຫ້ມັກຫຍັງ? ໃຫ້ຄະແນນແບບໃດອີກລະ? ອ້າວ ຄວາມທີ່ເຈົ້າມັກ ຄະແນນຄວາມຖືກໃຈຫັ້ນແຫຼະ ຄວາມມັກ ຄວາມຖືກໃຈຂອງເຈົ້າ ຄວາມພໍໃຈ ເພິ່ງພໍໃຈເຈົ້າຫັ້ນນະ ເຈົ້າພໍໃຈ ປັດຈຸບັນນີ້ມັນໝົດເສັ້ນທາງໄປແລ້ວ ອ້າວ 95 95 ເປີເຊັນ 95 ສະຫຼຸບວ່າ 95 ລາວໝົດທາງໄປແລ້ວ ລາວຈຶ່ງມັກ 95 ໂອ້ຍ ອີເນົາ ຍັງ 5 ເປີເຊັນ ຍັງຈົ່ງໄວ້ຢູ່ເນາະ 5 ເປີເຊັນເນາະ 5 ເປີເຊັນ ຈົ່ງຍັງບໍ່ເຕັມໃຈອ້າຍອະ ຍັງບໍ່ໄດ້ເຕັມ 100 ຢູ່ເນາະ ບໍ່ທຳມະດາ ໃຫ້ເຕັມ 100 ອ້າວ ຖາມເຮົາ ຂ້ອຍຈະຖາມເຈົ້າ ເຈົ້າໃຈບໍ່? ຄັນວ່າເຕັມ 100 ແມ່ນເຮົາ ໃຜຮູ້ບໍ່? ນະ ເຮົາບໍ່ຮູ້ ມີແຕ່ເຮົາສອງຄົນໄດ້ບໍ່? ໃຜຊິຮູ້ເປັນງານເຈົ້າ ເຂົາເຮັດຫຍັງຢູ່ເມືອງນະ? ເຮົາເວົ້າວ່າ ເຂົາ 95 ຈັດງານລ້ຽງ ງານລ້ຽງຢູ່ບໍ່ລະ? ມື້ອື່ນໄປເນາະ ງານດອງບໍ່? ເຮີ້ຍ ມື້ອື່ນໄປເນາະ ໄປມື້ນີ້ໄປ ໄປມື້ນີ້ໄປ ໄປໃສ? ໄປບໍ່ ໄປ ໄປບໍ່? ໄປໃສຫັ້ນ? ໄປກິນເບຍ ໄປອອກເດ້ ບ່ອນຍິນສຽງ ອໍ ໄປບ່ອນສຽງດັງຫະ ໂດຍ ເຮົາ ໂອ້ ງານເຂົາບໍ່ໄດ້ເຊີນ ບໍ່ໄດ້ເຊີນ ບໍ່ໄດ້ເຊີນ ບໍ່ກ່ຽວເດ້ຫຳເອີຍ ໄປໂລດເນາະ ເຮົາໄປນັ່ງໂຕະນັ່ງຕັ່ງ ເຮົາສັ່ງມາ ບໍ່ແຫຼະ ຂ້ອຍຂີ້ອາຍແລ້ວເນາະ ເອີເນົານີ້ຊິອາຍໃນຊາດ ຢາກເປັນໃນແຂກບໍ່ໄດ້ຮັບເຊີນນະ ເອົາ ຄົນແບບນີ້ມັນຊິໄປຮັບ ບໍ່ມີໃຜຮັບເຊີນດອກ ຄົນແບບນີ້ ໄປດ້ວຍຄວາມຈົງໃຈໂລດ ບໍ່ແລ້ວ ເຮົາກໍແມ່ນຄົນຮັບເຊີນ ບໍ່ຮັບເຊີນເຮົາກໍບໍ່ໄປ ດຽວຈັ່ງໄປນະອ້າຍ ແມ່ນແລ້ວ ບໍ່ແມ່ນຮ້ານອາຫານ ເນາະ ຂ້ອຍພາໄປ ຈະແມ່ນອາຫານແມ່ນແຫຼະ ໄປຮ້ານອາຫານຫວຽດໄປເທົ່າໃດ ເຮີ້ຍ ເຈົ້າໄປ ເຈົ້າຄືວ່າແນວນັ້ນ ບໍ່ແລ້ວ ໄປຮ້ານອາຫານຫວຽດໄປກິນອັນນັ້ນ ກິນແມ່ນຫຍັງກໍບໍ່ຮູ້ນະ ຂ້ອຍບໍ່ເຄີຍໄປ ແຕ່ເຄີຍໄປ ແຕ່ກິນຫຍັງ ເຂົາກິນຈ້ຳປາເຂົາເລີຍ ງົບປະມານເທົ່າໃດ ບໍ່ຮູ້ ຮະ ເຂົາເວົ້າຢອກເຈົ້າຊື່ໆ ບໍ່ໄດ້ຢອກ ແລ້ວໄປກໍໄປເລີຍ ບໍ່ໄປ ແນ່ ອີເນົາ ຢ່າເວົ້າແມ່ ບໍ່ຢອກເຈົ້າກໍບໍ່ໄດ້ເນາະ ຢອກຫຍັງ ໄປກໍໄປ ເອົາ ຢ້ານຂ້ອຍຫຍັງ ບໍ່ ເຈົ້າຢ້ານຂ້ອຍຫຍັງ ຂ້ອຍເຮັດຫຍັງໃຫ້ເຈົ້າ ເຮັດຫຍັງບໍ່ໄດ້ດອກ ຄັນຄົນບໍ່ພໍໃຈກັນ ເຮັດຫຍັງບໍ່ໄດ້ເກາະໃຫ້ກັນ ອີ່ຫຼີເດ້ ບອກໄປຖາມເຈົ້າ ຮະ ມື້ນັ້ນນັ້ນ ເຈົ້າເຫັນປຶ້ມເມຍເຂົາເຈົ້າມາ ປຸກມາຫາກະປະໃໝ່ໆນະ ມັນມາ ເຈົ້າເຫັນ ຂ້ອຍບໍ່ໄປ ຂ້ອຍບໍ່ ເຈົ້າເຫັນຢູ່ບໍ່? ບໍ່ ຂ້ອຍບໍ່ໄປ ເຂົາບອກວ່າມັນມາ ຂ້ອຍບໍ່ໄປ ຂ້ອຍກໍບໍ່ເຫັນ ຂ້ອຍຊິໄປຕາຍຫຍັງ ຂ້ອຍວ່າຊິອຸ້ມລູກເຈົ້າໄປຂໍເງິນນຳເຈົ້າຊື້ຂະໜົມ ຂ້ອຍໄປຫັ້ນ ຂ້ອຍໄປຫັ້ນ ຂ້ອຍແນມເຫັນລົດຂາວໆນັ້ນ ບັກຫອມມັນອຸ້ມລູກມາຫາຂ້ອຍແລ້ວ ຂ້ອຍໜີໄປແລ້ວ ຂ້ອຍໄປວ່າບັກຫອມເອົາ ຂ້ອຍໄປຫາເຈົ້າ ອຸ້ມລູກ ຂ້ອຍກໍຢາກຫອມລູກຂ້ອຍ ບັກ ຢ່າ ຂະໜາດຜູ້ຊາຍ ຜູ້ຍິງແຮງແຕກເນາະ ອັນບັກໜ້າອຶ້ງອັນນີ້ ຢ່າມາໃກ້ຂ້ອຍ ບັກໜ້າ ອຶ້ງ ໜ້າອຶ້ງຄົນຄືໜ້າ ເຈົ້າກໍລາວໃຜຫຼໍ? ໂອ້ ບໍ່ແພ້ເຂົາແລ້ວຫຼໍ? ແລ້ວແຕ່ຄົນ ຄົນເບິ່ງ ເຂົາເວົ້າ ບາງຄົນກໍວ່າຂ້ອຍຫຼໍ່ກວ່າ ຫຼໍ່ກວ່າຫຼາຍ ສັງຄົມເຂົານິຍົມວ່າຂ້ອຍນີ້ຫຼໍ່ ໂອ້ ເອົ້າ ເຂົາກໍເຫັນບໍ່ ສັງຄົມກໍເຫັນບໍ່ ຜົວລາວ? ອ້າວ ເວົ້າເລື່ອງສັງຄົມກໍ ຄົນເຮົາເບິ່ງ ແຫຼະ ຄືເຫັນເຂົາໄປຖ່າຍຄລິບຢູ່ໃນຕອນງານດອງແລ້ວແມ່ນບໍ່? ບ່າວລັດໄດ້ແລ້ວໄປ ອ້າຍແລ້ວໄປ ແມ່ນບໍ່? ຂ້ອຍຢາກເບິ່ງຕອນເຂົາພອນເຈົ້າບ່າວເຈົ້າສາວ ຂ້ອຍຍັງບໍ່ເຫັນຈັກເທື່ອ ເຂົາບໍ່ມີພອນດອກ ເຂົາບໍ່ໄດ້ພອນໄວ້ລະ ເຂົາ ພອນ ພອນແລ້ວຕອນເຊົ້າເດ້ ເຂົາບໍ່ພອນ ມັນກາຍໄປແລ້ວ ອ້າຍຊິ ເຈົ້າບໍ່ໄດ້ກິນເດ້ ຕົ້ມໝີ່ ອ້າຍມາ ອ້າຍຊິມາເດີ ຊິໄປກິນຕົ້ມໝີ່ເດີມື້ອື່ນເດີ ອ່ະ ໄປດຽວນີ້ໄປຫຍັງ? ບໍ່ ຂ້ອຍບໍ່ໄປ ຂ້ອຍຂີ້ຄ້ານຍ່າງໄປ ຄັນມຶງກໍນອນຢູ່ພຸ້ນ ບໍ່ ນອນ ມື້ອື່ນອ້າຍມາສົ່ງ ບໍ່ ອ້າຍໃຫ້ພວກໝີ່ຫ້າຖົງ ອ້າຍຫາໝໍ້ໃຫ້ເລີຍ ບໍ່ ເລື່ອງໝີ່ຫ້າຖົງເດີ ບັດນີ້ ສະບຽງ ສະບຽງອາຫານຢູ່ເຮືອນຊິມອບໃຫ້ເລີຍ ບໍ່ ຂ້ອຍຊິຖາມນີ້ ຂ້ອຍຢາກມາຫາເຈົ້າ ມັນວ່າ ເຖົ້າເອີຍ ມັນ ໃຜຢາກມາຫາຂ້ອຍ? ມັນມາຫາຂ້ອຍ ອັນຜູ້ສາວມັນມານຳລົດຫັ້ນນະ ຜູ້ສາວນຳລົດ ອັນ ຢ່າມາຫາຂ້ອຍ ຢ່າມາຫາຂ້ອຍນີ້ ມາຫາເຈົ້າ ຢາກເຫັນຂ້ອຍນີ້ ມາລົມກັບຂ້ອຍ ໂດຍ ເອົາ ບັດນີ້ທຽບຄວາມງາມເດ້ ຜູ້ຍິງຜູ້ນັ້ນກັບນ້ອງພູ ຜູ້ໃດງາມກວ່າກັນ? ນ້ອງພູນີ້ ງາມຄົນລະແບບເນາະ ງາມຄົນລະແບບບໍ່? ບໍ່ແພ້ນີ້ເດ້ ບໍ່ ງາມຄົນລະແບບ ຜູ້ນັ້ນເພິ່ນໜ້າຄົນດຳນັ້ນນະ ຄົນດຳຜູ້ນັ້ນ ເດັກນ້ອຍຢູ່ ອາຍຸ 13 ປີໄດ້ແລ້ວ ໂອ້ ຜູ້ນີ້ຄົນຂາວ ຜູ້ນີ້ເປັນຄົນໜ້າເບິ່ງ ແຕ່ເບິ່ງໜ້າລະ ຫອມກັບ ງາມຄົນລະແບບ ບໍ່ໄດ້ຄົນລະແບບນະ ກໍງາມແບບນັ້ນແລ້ວກໍ ອ້າຍບໍ່ຢາກຫອມແລ້ວແບບນັ້ນ. ເອົາແລ້ວ ແບບນີ້ຢາກຫອມ. ເຈົ້າຂາວເຈົ້າ. ຮະ? ເຈົ້າຂາວເຈົ້າ. ເຈົ້າກໍບໍ່ໄດ້ຂາວ ເຈົ້າກໍຍັງດຳ. ໂອ້ ເມືອໄປນີ້ບໍ່ອາບແມ່ນນ້ຳ ນອນເລີຍແຫຼະ ຕຳເບິ່ງ. ມີຢູ່ບໍ່ນ້ຳຝົນອາບອະ? ບໍ່ ອ້າຍອາບຢູ່ຕຽງໂລດ ຢູ່ທາງ ມັນມີຫຼາຍກະຕຸກເດ້. ເຄີຍອາບແບບນັ້ນ. ອາບແລ້ວ ອາບແນ່ນອນ. ນອນບໍ່ໄດ້ ເພິ່ນວ່າ. ນອນຫຼັບຢູ່ບໍ່? ຄືບໍ່ເອົາລູກສາວໄປນອນນຳ? ລູກສາວເຈົ້າ? ລູກສາວເຈົ້າ. ບໍ່ແລ້ວ ຢ່າໃຫ້ເຈົ້າໄປນອນ. ໂອ້ຍ ຕາຍເລີຍ. ໄປເບິ່ງ ນອນຊື່ໆນະ ບໍ່ເຮັດຫຍັງນະ. ໂອ້ຍ ໂອ້ຍ ຂ້ອຍຕາຍກ່ອນເດີ. ຫອມຊື່ໆກ່ອນ. ໂອ້ຍ ບໍ່ໄດ້ບໍ່? ໂອ້ຍ ບໍ່ໄດ້ເຮັດຫຍັງເດ້ ຊິເສຍຫຍັງ? ກິນລູກຫົວກ່ອນ. ຂ້ອຍຮັກເຈົ້າ ເຈົ້າຊິຕອບແນວໃດ? ຮັກຂ້ອຍຫຼາຍບໍ່? ຫຼາຍ. ຫຼາຍສ່ຳໃດ? ຫຼາຍກວ່າໂລກໜ່ວຍນີ້. ເວົ້າຫຼາຍກວ່າໂລກ ມັນມີໂລກດຽວນີ້ແຫຼະ ຫຼາຍກວ່າໂລກ. ກໍໂລກແລ້ວມັນມັກຫາຫຼາຍ ເຈົ້າຊິຕອບແນວໃດຊະ? ຮັກຫຼາຍສ່ຳໃດ? ໂອ້ ອ້າຍຮັກນ້ອງສຸດຫົວໃຈ. ອ້າຍນ້ອຍຮັກສາວພູເດີ ສຸດຫົວໃຈ. ອ່ະ ນ້ອງຊິຕອບອ້າຍແນວໃດ? ນ້ອງຊິວ່າແນວໃດຊະ? ອ່ະ ນ້ອງຕອບແມ. ຕອບຫຍັງຂ້ອຍກໍຍິ້ມແທ້. ວ້າວ ພີ່ວ່າ ຄັນແບບນັ້ນລະຢ່າເນາະ ຮັກນ້ອງ. ໂດຍ. ເຈົ້າກໍຕອບແມວ່າ ນ້ອງກໍຮັກອ້າຍຄືກັນ ເຈົ້າກໍຕອບ. ຮະ ເອົາໄປເອີຍ ອີເນົາມຶງເອີຍ ອີເນົາ. ໂອ້ຍ. ອ່ະ ໂອ້ ຈີບສາວ ກໍຕອບກັນແບບນັ້ນ ເຈົ້າກໍບອກ ຮະ ຈີບສາວລຸ້ນໃໝ່. ຕົກຫຼືບໍ່ຕົກບໍ່ກ່ຽວນະ. ເບິ່ງເຈົ້າຈີບຂ້ອຍຝົນຈົນຕົກ ເຫັນບໍ່? ນີ້ຊໍແມ່ນຫຍັງ? ຊິຈີບຈົນໄດ້ນ້ອງໄດ້ຢູ່ກັບອ້າຍພ້ອມ. ຈີບໄປຈີບມາຝົນຈົນຕົກ. ໄປ ເຮົາກັບໄປ ຝົນກໍຊິຕົກແລ້ວ. ເອົ້າ ພໍດີແລ້ວ. ຕອບ ຕອນນີ້ກໍ ຕອບແມ 6-7 ໂມງແລ້ວ. ອ້າຍ ຕອບແມ. ໂດຍ ໂດຍ. ຕອບແມ ນ້ອງຮັກອ້າຍ. ຂ້ອຍກໍຍິ້ມ ໃຫ້ຂ້ອຍຕອບຫຍັງ? ນ້ອງກໍຮັກອ້າຍ ຕອບໄວ້. ບໍ່ ຂ້ອຍກໍຊິກິນນີ້ຂ້ອຍ. ອີເນົາ ກູຂໍກ່ອນ. ຈີບ ຈີບສາວ ຈີບສາວແບບເກົ່າ ໆ. ສົນໃຈນຳມັນລະ. ຈີບສາວແບບລຸ້ນໃໝ່ ໂຫດ ໂຫດຈັດ. ໂອເຄ ວັນນີ້ກັບແລ້ວເດີ ພູເດີ ນີ້ເດີ ຢູ່ດີມີແຮງ ຂອບອົກຂອບໃຈຫຼາຍໆ. ໂດຍ. ມ່ວນຊື່ນ. ມື້ໜ້າ ມື້ໜ້າ ມື້ໜ້າມາໃໝ່. ໂດຍ ໂດຍ ມື້ໜ້າ ມື້ໜ້າຊິເຂົ້າມາໃໝ່. ເອົາເດ້ ເອົາ ເຫັນກໍແຕ່ເຄີຍ. ໂອ້ຍ ເອົາເລີຍ. ໂອ້ຍ ຄົບ ຄົບບໍ່? ຄົບແຂນ. ແມ່ນບໍ່? ອັນເຈັບ. ເຈົ້າໄປຢຽບລາວເຮັດຫຍັງ? ບາດບໍ່? ບໍ່ໄດ້ ສູນ ຄົບແລ້ວ ແຕ່ມັນບໍ່ເຂົ້າດອກ. ອໍ ບໍ່ເຂົ້າ. ຍັງບໍ່ທັນເຂົ້າ. ເຈົ້າໄປຢຽບມັນເຮັດຫຍັງ? ເອົາ ກໍສູນມັນ. ເບິ່ງ ເບິ່ງ ມີເລືອດບໍ່? ນີ້ ນີ້ ບໍ່ມີ ມີບໍ່? ບໍ່ ບໍ່ເຂົ້າ ບໍ່ເຂົ້າ ເຂົ້າແລ້ວ. ອ້າຍຄົງຢູ່ແລ້ວ. ເບິ່ງດຽວ. ບໍ່ເຂົ້າດອກ. ມັນຄົບອີ່ຫຼີ. ເອີ ມັນຮູດໜ້ອຍໜຶ່ງ ຢ່າມັນ. ເອີ ຢູ່ຫັ້ນແຫຼະ ຢ່າມັນດອກ. ເອົາເລືອດອອກບໍ່ໄດ້ເດ້ ໄປສັກຢາໃຫ້ເຂົາ. ສັກກະ ຢ້ານເປັນອັນນັ້ນເດ້. ນີ້ມັນນະ ເລືອດອອກເດ້ເຂົາ. ເອີ ຕົວນັ້ນແຫຼະ. ເອົາຢາໝອງໃສ່ບໍ່ນ້ອງ? ຕົວນັ້ນແຫຼະ ມັນກັນ. ເປັນຫຍັງບໍ່ໜ້ອຍໜຶ່ງນີ້? ໄຟຈັງ. ໄປໃຫ້ພໍ່ເປົ່າ. ເອີ ເປົ່າເອົາກໍໄດ້. ກໍຢ່ານະ ບໍ່ຕາຍນຳໝາດອກ. ໄປຊະ ຢ້ານເຈົ້າເຈັບໄປ ຢ່າສູບ. ບໍ່ເຈັບ. ອະ ສູນມັນນີ້. ນີ້ ຕົວເອງໄປຢຽບມັນ. ສູນ ບໍ່ໄດ້ຢຽບ ສູນມັນນີ້.